ຊີ້ນເຕັມຄຸ ແປດພູດ ໄດ້ປະມານ 5 ໂລຊີ້ນ ແປດ 8 ໂລ ແມ່ນ 8 ໂລປາຍ ກໍພໍໄດ້ເອົາຢູ່ເດ້ນະ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ມື້ນີ້ນາຍພານເດືອນເກັບພາບໃຫ້ທຸກຄົນໄດ້ເບິ່ງ ຖ່າຍວິຖີຊີວິດກ່ອນພີ່ນ້ອງ ແລະຊິໄປບ້ານຈັດສັນ ຫຼືວ່າບ້ານລະເບົານ້ຳ ເຂົາເຈົ້າເຮັດບຸນບ້ານ ຫຼືວ່າຫຼິ້ນປີໃໝ່ນະ ແຕ່ລະຄົນເອົາຊີ້ນງົວ. ມື້ນີ້ສົງໄສງົວຄວາຍປະມານເຈັດແປດໂຕນັ້ນແຫຼະ ເຂົາເຈົ້າຂ້າຄວາຍຂ້າງົວ ແລະເຮົາຊິໄປຕູດກ່ອນພີ່ນ້ອງ ແລະຊິຖ່າຍບ່ອນເຂົາເຈົ້າເຮັດກັງຫັນລົມເລີຍຈັກໜ້ອຍ. ມາເດີພີ່ນ້ອງ ກິນຊີ້ນງົວ ກິນຊີ້ນຄວາຍນຳກັນ. ໜອງປາ ຫຼືວ່າໜອງສະໜອງພາຍນັ້ນແຫຼະ ເຂົາເຈົ້າປ່ອຍປາ ປ່ອຍປະມານ 3-4 ປີແລ້ວ ເຂົາເຈົ້າປ່ອຍປານີ້. ປາໃຫຍ່ທຸກຄົນເອີຍ ປາໃຫຍ່ເບິດແລ້ວ. ກຳລັງເຮັດເປັນພູດພີ່ນ້ອງເອີຍ ຊີ້ນງົວ. ໂອ້ ຊີ້ນເຕັມຄຸ. ຊີ້ນງົວຫຼືຊີ້ນຄວາຍ? ຊີ້ນງົວ. ຊີ້ນງົວຈັກໂຕ? ສອງ. ສອງ ພໍ. ຫຼາຍເນາະ ພໍໄດ້ກິນຢູ່. ສະບາຍດີພໍ່ບັງ. ສະບາຍດີ. ພໍ່ປີ້ງໄສ້ວຽນບໍ່? ເຂົ້າຢູ່ເຮືອນເດີ. ປີນີ້ຈັກໂຕກໍງົວພໍ່ບັງ? ຂ້າງົວຈັກໂຕປີນີ້? ເກົ້າ ສິບຄວາຍ. ກໍສິບທັງຄວາຍ ງົວນະເກົ້າ. ນີ້ ຈ້າ ຈ້າ. ຈ້າ ຈ້າ ຈ້າ. ໄສ້ວຽນ ສ່ວນຫຼາຍເຂົາປີ້ງແບບນີ້ເລີຍເນາະ ເຂົາອະນິຍົມ ຄົນລາວມັກກິນໄສ້ວຽນ. ໄສ້ວຽນພີ່ນ້ອງເອີຍ ແຊບໆ ໄສ້ວຽນ. ເຮັດຊີ້ນຈັກໂລພໍ່? 3 ໂລ. 3 ໂລຕິ ເປັນຖົງເນາະ. ແມ່ນ. ເຮັດເປັນພູດ. 3 ໂລ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ ບັນຍາກາດຍິ້ມແຍ້ມແຈ່ມໃສ ລົມບໍ່ຄ່ອຍແຮງປານໃດ ຕອນແລງກັບຕອນທ່ຽງລົມແຮງ. ບ້ານລະເບົານ້ຳພີ່ນ້ອງ ບ້ານຈັດສັນໃໝ່ ຫາກະມາຍ້າຍປະມານ 7-8 ປີປະມານນີ້ ຫາກະຍ້າຍໃໝ່ໆ ທຸກຄົນເອີຍ. ມາຮອດບ່ອນເຂົາເຈົ້າເຮັດກັງຫັນລົມແລ້ວພີ່ນ້ອງ ງາມໆ ເຫັນບໍ່ພີ່ນ້ອງ? ໃບພັດນະໃຫຍ່ພີ່ນ້ອງເອີຍ ເສົາກໍໃຫຍ່ ກະວ່າຈັກທ່ອນພີ່ນ້ອງ ສູງ ກັງຫັນລົມພຸ້ນ ທາງພຸ້ນ ໄວອີ່ຫຼີເດ້. ວິວງາມ ທຳມະຊາດສວຍງາມ. ມາເບິ່ງເຂົາເຈົ້າເຮັດກັງຫັນລົມ ປະມານ 100% ແລ້ວ. ງາມພີ່ນ້ອງເອີຍ. ຄັ້ງແລກໃນຊີວິດເລີຍທີ່ວ່າເຄີຍເຫັນ ແລະກະເຄີຍເບິ່ງເຂົາເຈົ້າເຮັດ ແຕ່ຜ່ານມາບໍ່ໄດ້ເຫັນ. ເບິ່ງນະພີ່ນ້ອງ ໄວເລີຍ. ເບິ່ງຄືຄ່ອຍໆ ແຕ່ວ່າສຽງດັງຂະໜາດ ແຮງຂະໜາດເລີຍ. ບ່ອນນີ້ເຂົາເຈົ້າເຮັດ ຖ້າວ່າມີພີ່ນ້ອງຢາກໄປທ່ຽວໄປຊົມ ເຂົາເຈົ້າເຮັດບ່ອນທ່ອງທ່ຽວ ເຮັດບ່ອນນັ່ງ ເຮັດຄັນໄດ. ທາງໜ້າແຖວໆ ເຄີຍນາຍພານໄປຫາກິນໃສ່ເບັດໃສ່ມອງ ຈຸດນີ້ແຫຼະພີ່ນ້ອງ ເຄີຍຫາກິນ. ບ້ານເຮົາພຸ້ນ ຢູ່ຕາເວັນອອກ ທາງນີ້ຕາເວັນຕົກ. ຊ່ວງນີ້ບໍ່ຄ່ອຍເຂົ້າປ່າ ເນື່ອງຈາກລົມ ປີນີ້ລົມ ແລ້ວກໍໜາວ ປີນີ້ແຮງ ໜາວແຮງຂະໜາດ. ມາເດີພໍ່ແມ່ພີ່ນ້ອງ ໃຜຢາກມາທ່ຽວມາສຳຜັດບັນຍາກາດແບບນີ້ ນາຍພານເດືອນຊິພາໄປ. ເຂົາເຈົ້າເຮັດກັງຫັນລົມນີ້ 49 ເສົາພີ່ນ້ອງເອີຍ ຫຼາຍເຕີບ ກໍຫຼາຍພໍສົມຄວນຢູ່ເດ້. ງາມ. ແຕ່ທາງພຸ້ນກໍມີເສົາຢູ່ ເສົາຫຼາຍ ຫຼາຍຂະໜາດເລີຍເສົາ. ພໍດີກັບໄປກິນເຂົ້າກ່ອນພີ່ນ້ອງ ໄປຊອຍຈຸຊີ້ນງົວ ໄປກິນລາບກ່ອນ. ນະ ຖ່າຍຄລິບ ນີ້ດັງຄືຢ່າງນີ້ ໂອ້ຍ ຢ່າຖ່າຍ ໂອ້ຍ ຄົນປາກດີຢາກໄປເບິ່ງຄົນໄກ ແມ່ນ ແມ່ນໂອນນະ ທະເລມັນຈົບຫຼັງຈາກເລີຍ. ຈະແຣບໍ່ກໍ ໃນຕະ ຕະຣວຍໜອງໄຂ່. ເອົາເລີຍ ສັກເທື່ອຕະເລີຍ ໄຊວຽນພີ່ນ້ອງເອີຍ ບ້ານເຮືອນໄຊວຽນ. 11 ໂລເຄິ່ງເລີຍ. ເອົາຫາໂນນແກ ເນີມກາງເລີຍ ເນີມກາງເລີຍ ດອກໄວ້ນະ ດອກ ດອກ ເຮັດຈັກພູດອະບົນ ນີ້ບໍ່? ແປດ ແປດພູດ ໄດ້ປະມານ 5 ໂລຊີ້ນ ແປດ 8 ໂລ ແມ່ນ 8 ໂລປາຍ ພໍໄດ້ເອົາຢູ່ເດ້. ໄດ້ເດີ ກຽງເດີ ລາບຫຼືເພຍຫຼືຊອຍຈຸດອງ? ລາບ ລາບ ແມ່ນ ລາບມັນແຊບເນາະ. ເຮັດລາບຄັກ ລາບຄັກກວ່າ. ທາງນີ້ເອົາແລ້ວ ຜູ້ລະຈອກສອງຈອກ ບໍ່ເຈີ. ຈັກໂຕໄດ້ຜ່ານປີນີ້? ບໍ່ໂຕນ້ອງ ເຖົ້າແລ້ວເນາະ. ແຕ່ກີ້ເຄີຍໄດ້ກວາງ ແຕ່ກີ້ເຄີຍໄດ້ ໄດ້ເຍືອງ ໄດ້ຜ່ານ ທັງກວາງ ທັງໝູປ່າ ກະທິງກໍເຄີຍໄດ້ບໍ່ ກະທິງ? ແຕ່ກີ້ກໍເຈັດໂຕແລ້ວເຮົາໄດ້ ປໍ ກະທິງ ກວາງຮອດ ທັງຊຸມື້ນີ້ບໍ່ໄດ້ເນາະ ລ່າສັດຊຸມື້ນີ້ເນາະ ບໍ່ມີ ເຂົາຈັບແລ້ວຊຸມື້ນີ້ຄັນໄດ້ ຜ່ານກໍບໍ່ມີ. ມາເດີພີ່ນ້ອງ ຊອຍຈຸ ກິນແບບສະບາຍໆ ໄງຈ້າເລີຍ. ຈ້າ ລຳໂຕະເດີ. ຢາກໄປເຮີມເລີຍ ເລີຍກໍໄປລົງພູກະບາ ກໍມີເຮີມໄປ ລົງນ້ຳໄປ ຍ້ອນອັນເລີຍລະພັນ ພວກລົງເກຍຍອມໄປເຫັນ ເອົາເລີຍ ຕົກເລີຍ ແມ່ນເຫື່ອ ອອມຈິເປາະ ຈູ ນະ ຈິເລີນເກີນກຳປູບຸນຈູນ ລະບາຍຄົມ ເຕີ ອຸນູໄມ່ໄປເອົາ ລາຍຈູເປາະ ຈູປະດົງ. ສ່ວນຫຼາຍຜູ້ເຖົ້າຜູ້ແກ່ ເຂົາເຈົ້າມັກຫວາຍຂົມພີ່ນ້ອງ ປົນໃສ່ປາ ປົນໃສ່ກົບແຊບ ແລ້ວກໍປົນໃສ່ນົກ. ຊີມກ່ອນ ລາບໜຽວພີ່ນ້ອງ. ລາບແບບລາວໆ ລາບໜຽວໃສ່ກັບນ້ຳເພຍບີ ແກມ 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 ເອົາເລີຍ ເລີຍ ດະເບິ່ງ ດະເບິ່ງເດີ. ໃຈຈີນລັກ ເຕວະລະປະທອນ ບັງ ກໍໄປບັງຈຸບັງຈາ ມັນພີ່ນ້ອງ ໄປໄດ້ເຄີຍກິນ ກິນເຊບ ມັນເປັນແບບນີ້ເດ້ ມັນສ່ວນຫຼາຍເຂົາເຈົ້າປູກ ເງົາດຳຕະ ກໍເອົາໄປເນາະ. ປົງນະແລ້ວດອກນີ້ ຈັກມັນຫຍັງອີກ. ໄດ້ປຸງເຕົາ ຫົວມັນ ດຽວດອກ ມັນດາງ ມັນດາງບໍ່? ລໍຕົວນີ້ໃຫ້ບຸນຢາວ ເອົາ ຕອນປາຍຢາວ ຍາມງາ ເອົາ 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 ໄປຕົວເລະ ຢ່າໃຫ້ເບິ່ງ ມັນຢູ່ເບິ່ງເລີຍ ເອົາ ຍົກເຕ້ຍໃຫ້ ຕອນ ແບບຢາວ ແບບຢາວລົດກຳ ເປັນໃດ ແຊບບໍ່ນ້ອງ? ແຊບຄັກ ກິນລາບ ກິນລາບເນາະ ແມ່ນ ແກງຫວາຍ ແກງໜໍ່ຊານ ໃສ່ກະດູກໝູ ໃສ່ຈຸກໃສ່ຈ້ຳ ພີ່ນ້ອງເອີຍ ຄ່ອຍກິນຄ່ອຍໄປ ມື້ນີ້ຈົນຮອດມື້ອື່ນ. ດຽວບໍ່ນັ້ນເລີຍ ຈຶ່ງຫວັງ ນັ້ນເລີຍ ແຕ່ມັນບໍ່ກັບເອົາແຕ່ນີ້ ມັນຕ້ອງຫ້າມກັບມັນເນາະ ຕົວກັນ ຄຳແພງທີ່ເອີ ເມືອງສາມຕາ ຕາ ໄປໃສ່ໃນຢູທູບ ໄປຕັດຕໍ່ ກໍຄວາມຈຳມັນເຕັມ ເຮົາ ເມີນ ເຮົາເປື່ອຍ ອັນຕະລາຍເດ້ ຕ້ອງເຮົາ ຫວານຫອມ ເດີ ເດີ ໄປຍັງບໍ່ລອງ ແດງ ກາດຂາວກາດແດງ ຄັກ ກິນແຊບ ແຊບ ບຸນບານ ບຸນບານ ພີ່ນ້ອງເອີຍ ກິນປີລະເທື່ອ ເລີ່ມເທື່ອໄດ້ພໍໝູ່ຄູ່ ກໍຄືມື້ນີ້ມາເຮືອນອ້າຍພໍ່ສະແວັດ ມາຕໍ່ເຮືອນທີສອງທີສາມ ພີ່ນ້ອງ ຊອຍຈຸ ຊີ້ນງົວ ໝາກກອກ ຂອງແກ້ມ ຂາດບໍ່ໄດ້ຄືເບຍ ພັນຍັງຂຶ້ນເຮືອນໃໝ່ ພໍ່ສະແວັດ ພັນເຫັນປາ ໂອ້ ຄັກ ໄດ້ພັນເຫັນປາ ໄດ້ເງິນ ໄດ້ຂຶ້ນເຮືອນໃໝ່ ໄປໄດ້ກໍພໍໄລ່ນະ ວ່າພໍໄລ່ ໄປຍິງປາໄດ້ ປາແກງໂລດໄດ້ ໄດ້ຍິນເພິ່ນເວົ້າຂຶ້ນເຮືອນໃໝ່ໄດ້ເງິນຈັກລ້ານເກາະ ປີໃໝ່ແລ້ວ 12 12 ລ້ານ ປີໃໝ່ໄດ້ເງິນໄວອີ່ຫຼີ 12 ລ້ານແລ້ວ ເອົ້າ ປີນີ້ຂໍໃຫ້ໄດ້ລົດໃຫຍ່ນຳໝູ່ນຳຄູ່ເນາະ. ເບິ່ງໄຂ່ເບຍກ່ອນ ຄັກໄດ້ຂຶ້ນເຮືອນໃໝ່ ໄດ້ເຮືອນໃໝ່ ພັນໄດ້ປາ ໄດ້ຂຽດ ໄດ້ເງິນ. ກະສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງ ແລະ ຂອບໃຈປີໃໝ່. ແຕ່ລະຄົນຄືຊິດີໃຈຮອດປີໃໝ່ ໄດ້ເຂົ້າດາວແລ້ວພີ່ນ້ອງເອີຍ. ຈັ່ງໃດຂໍໃຫ້ລ່ຳໃຫ້ລວຍ ກໍຄືອ້າຍເພິ່ນຂຶ້ນເຮືອນໃໝ່ ກໍຂໍໃຫ້ໄດ້ລົດໃຫຍ່ ໄດ້ລົດໃຫຍ່ແລ້ວກໍຫາເມຍນ້ອຍອີກເນາະ. ໄປກ່ອນພີ່ນ້ອງ ບາຍ.